ສະບາຍດີ. ສຳລັບບົດຮຽນນີ້ແມ່ນຂ້າພະເຈົ້າຈະມາແນະນຳການຕົບແຕ່ງຮູບພາບຂະໜາດ3x4 ໃສ່ຊຸດເຄື່ອງແບບນາຍທະຫານ ໂດຍໂປຣແກຣມ Photoshop ປີ 2025. ກ່ອນອື່ນເຮົາມາເບິ່ງພາບຕົວຢ່າງທີ່ຂ້າພະເຈົ້າໄດ້ຕົບແຕ່ງສຳເລັດແລ້ວ ກໍຈະໄດ້ໜ້າຕາປະມານນີ້ເນາະ. ຈະຕົບແຕ່ງເອົາຊຸດເຄື່ອງແບບມາໃສ່ ແລ້ວກະເອົາຊົງຜົມມາໃສ່ ກະຊິປະມານນີ້. ແລ້ວເຮົາມາເບິ່ງ ຕົວນີ້ຈະເປັນຊຸດນາຍສິບເນາະ ແລ້ວເຮົາມາເບິ່ງຊຸດນາຍຮ້ອຍເບິ່ງເນາະ. ຊຸດນາຍຮ້ອຍ ຊຸດນາຍຮ້ອຍຈະໄດ້ປະມານນີ້ເນາະ ຈະໄດ້ປະມານນີ້. ມາເບິ່ງພາບຕົ້ນແບບ ພາບຕົ້ນແບບນີ້ແມ່ນໃຫ້ທຸກຄົນຖ່າຍຈາກໂທລະສັບ ຫຼືວ່າຖ່າຍຈາກກ້ອງກໍໄດ້ເນາະ ແຕ່ຊົງຜົມນີ້ບໍ່ໃຫ້ມາປົກໜ້າ ຊົງຜົມນີ້ບໍ່ໃຫ້ມາປົກໜ້າຜາກ ໃຫ້ເປັນຊົງຜົມລັກສະນະແບບນີ້ກໍໄດ້ເນາະ ແຕ່ວ່າບໍ່ໃຫ້ມາປົກໜ້າຜາກ. ເປັນຫຍັງຈຶ່ງບໍ່ໃຫ້ມາປົກໜ້າຜາກ? ກໍຄືເມື່ອເຮົາເອົາຊົງຜົມມາໃສ່ນີ້ ເຮົາຈະແກ້ໄຂຍາກເນາະ ເຮົາຈະແກ້ໄຂຍາກ. ສະນັ້ນແລ້ວໃຫ້ຫວີຊົງເປີດເນາະ ເປີດມາຫຼັງເລີຍ ເຮັດປະມານນີ້ກໍໄດ້ເນາະ ແຕ່ຊົງຜົມຂ້າພະເຈົ້າມັນຈະຟູໆແດ່ໜ້ອຍໜຶ່ງເນາະ ແຕ່ກໍບໍ່ເປັນຫຍັງເນາະ. ແຕ່ມາສັງເກດເບິ່ງວ່າເປັນຫຍັງພາບຂອງຂ້າພະເຈົ້າມັນຄືຄົມຊັດຂຶ້ນເນາະ ກໍຍ້ອນວ່າຂ້າພະເຈົ້າໄດ້ເອົາຕົວຮູບພາບນີ້ໄປຕົບແຕ່ງໃນຕົວແອັບເນາະ Remini ເນາະ ພາບມັນກໍໄດ້ຄົມຊັດຂຶ້ນ. ຫຼັງຈາກທີ່ທຸກຄົນກຽມພາບຕົ້ນແບບຄືຂ້າພະເຈົ້າຮຽບຮ້ອຍແລ້ວເນາະ ພື້ນຫຼັງກໍບໍ່ໃຫ້ມີສີມາປົນຫຼາຍເນາະ ໃຫ້ເປັນສີຂາວ ຫຼືຈະເປັນສີຟ້າກໍໄດ້ເນາະ. ຕອນທີ່ເຮົາລົບແບັກກຣາວອອກມັນຈະງ່າຍເນາະ. ເຮົາມາເລີ່ມຕົ້ນໄປນຳກັນເລີຍເນາະ ເຂົ້າໄປທີ່ໄຟລ໌ ເລືອກຄຳວ່າ New ຂະໜາດນີ້ແມ່ນລວງກວ້າງນີ້ເອົາເປັນ 3456 ເນາະ ເອົາລວງສູງນີ້ເອົາເປັນ 4560. ຕົວ Resolution ຂອງມັນນີ້ກຳນົດໃຫ້ເປັນ 300 ແລ້ວກໍກົດ Create ເນາະ ຕັ້ງຄ່າຕາມນີ້ເລີຍ ກົດ Create ໄປ ກົດ Double Click ທີ່ແບັກກຣາວ ເອົາກາກະແຈອອກໄປ ກົດທີ່ໄຟລ໌ ເລືອກຄຳວ່າ Page Embed ເອົາເສື້ອສູດເຂົ້າມາໃສ່ ທີ່ເສື້ອສູດ ເສື້ອສູດ ເສື້ອ ເຮົາຈະໃສ່ຊຸດເຄື່ອງແບບເນາະ ບໍ່ແມ່ນເສື້ອສູດເດີ ເຮົາຈະໃສ່ຊຸດເຄື່ອງແບບ ເຄື່ອງແບບເຮົາຈະເປັນຊຸດນາຍສິບກ່ອນ. ລາກລົງມາ ເອົາປະມານນີ້ ແລ້ວເຮົາຈະເອົາຊຸດນາຍແບບເຮົາເຂົ້າມາ ຫຼືວ່າພາບບຸກຄົນຂອງເຮົາເຂົ້າມາ ໄປທີ່ພາບຕົວນີ້ ອັນດຽວກັນແຫຼະເນາະ ພາບຕົວນີ້ກັບພາບຕົວນີ້ອັນດຽວກັນເດີເນາະ ທີ່ຂ້າພະເຈົ້ານຳເຂົ້າມານີ້. ຫຼັງຈາກນັ້ນແລ້ວເຮົາກໍກົດ Double Click ເຂົ້າໄປ ແລ້ວເລືອກຄຳວ່າ Select ເລືອກຄຳວ່າ Subject ກົດ Ctrl J ກົດປິດຕາ ແລ້ວກໍລົບອອກໄປ ເລືອກ Layer ຕົວລຸ່ມເດີ ແລ້ວກໍລົບອອກໄປ ກົດ Yes ລາກ Layer ນີ້ມານີ້ເລີຍ ມາໃສ່ນີ້ເລີຍ. ສັງເກດເບິ່ງວ່າ Layer ມັນຈະຢູ່ເທິງ ເຮົາກໍລາກລົງມາຢູ່ລຸ່ມ ມາຢູ່ລຸ່ມ Layer ເສື້ອ ສັງເກດເບິ່ງເດີ ສັງເກດເບິ່ງ ສັງເກດເບິ່ງເນາະ ສັງເກດເບິ່ງ ສັງເກດເບິ່ງເນາະ ຈະໄດ້ປະມານນີ້. ຫຼາຍຄົນເຂົາຈະໃຊ້ວິທີນີ້ເດີ ເຂົາຈະບໍ່ລາກມາແບບເບິດເລີຍເນາະ ຈະມາໃຊ້ເຄື່ອງມືນີ້ ເຄື່ອງມືນີ້ໃນການກຳນົດເອົາສະເພາະສ່ວນທີ່ເຮົາຕ້ອງການ ສະເພາະສ່ວນທີ່ເຮົາຕ້ອງການ ແລ້ວເຮົາກໍກົດ Ctrl J ເນາະ ຫຼືວ່າມົບມາເລີຍກໍໄດ້ເນາະ ມົບມາແບບນີ້ເລີຍກໍໄດ້ເນາະ ເຂົາຈະບໍ່ເອົາເບິດ ແລ້ວເຮົາກໍຂະຫຍາຍເອົາບາດນີ້ນະ ເຂົາກໍຂະຫຍາຍເອົາ. ຫຼາຍຄົນເຂົາຈະໃຊ້ວິທີນີ້ ເພາະວ່າມັນຈະບໍ່ໄດ້ເອົາ ສັງເກດເບິ່ງ ສັງເກດວ່າໄດ້ບໍ່? ຖ້າເອົາປະມານນີ້ໄດ້ບໍ່? ເຮົາກໍຂະຫຍາຍອອກໄປອີກ. ສັງເກດເບິ່ງ ໄດ້ບໍ່ປະມານນີ້? ຖ້າໄດ້ແລ້ວກໍມີແຕ່ເຮົາລົບສ່ວນທີ່ເຮົາບໍ່ຕ້ອງການອອກໄປ. ສັງເກດເບິ່ງເນາະ ຖ້າວ່າໄດ້ແລ້ວເຮົາກໍໃຊ້ເຄື່ອງມືນີ້ ຕົວພອຍນີ້ ເລືອກທີ່ເລເຢີບຸກຄົນ ຊູມເຂົ້າໄປ ກົດໃສ່ນີ້ເນາະ ແລ້ວກະກົດລ່າງມາ ປະມານພໍດີກັບຄໍເສື້ອເລີຍ. ຄອນໂທຣນ X ຫຼັງຈາກນັ້ນແຫຼະ ເຮົາກໍລົບຂ້າງນີ້ອີກ ເຮັດຄືກັນເດີ ເຮັດຄືກັນ. ມາເບິ່ງເສື້ອທີ່ມັນກາຍອອກມານີ້ ເຮົາຈະໃຊ້ວິທີໃດ? ເລືອກເລເຢີບຸກຄົນ ມາເລືອກຄຳສັ່ງຕົວ Mixer Brush ເນາະ ມັນຈະມີຄຳສັ່ງວ່າ Mixer Brush ແລ້ວກໍເຄຍອອກໄປ. ເລືອກຈຸດທີ່ເຮົາຈະລະບາຍ ກົດ Alt ໃສ່ ແລ້ວກໍລະບາຍລົງໄປ ເພີ່ມຫົວບັດເຮົາເຂົ້າມາ ກໍລະບາຍລົງໄປ. ສັງເກດເບິ່ງ ປະມານນີ້ເນາະ. ຫຼັງຈາກນັ້ນເຮົາຈະເອົາຊົງຜົມເຂົ້າມາໃສ່ ກົດເຂົ້າທີ່ໄຟລ໌ Page Embed ເລືອກທີ່ຊົງຜົມ ຊົງຜົມຊາຍ ເຮົາຈະເລືອກເອົາຊົງຜົມຕົວນີ້ ເຮົາກະປັບຕົວ Opacity ມັນລົງ ໃຫ້ມັນເຫັນຫົວຕົ້ນແບບຂອງເຮົາ ແລ້ວກະເລື່ອນມາ ກົດເຂົ້າໄປ. ມັນປະມານນີ້. ປັບຕົວ Opacity ມັນຂຶ້ນເປັນ 100 ຄືເກົ່າ. ສັງເກດເບິ່ງ ສັງເກດເບິ່ງເນາະ. ຫຼັງຈາກນັ້ນກໍກົດ Ctrl T ກົດເລື່ອງ Warp ເຮົາກໍຊູມເຂົ້າໄປ ແລ້ວກໍເບິ່ງເຄົ້າ ເຄົ້າມັນນີ້ນະເນາະ ໃຫ້ມັນຢູ່ລະຫວ່າງນີ້ ຂ້າງນີ້ກໍຄືກັນ ສັງເກດເບິ່ງ. ເຄົ້າກໍໃຫ້ຢູ່ລະຫວ່າງນີ້ ສັງເກດເບິ່ງມັນຈະມີຂາວໆຢູ່ນີ້ເນາະ ເຮົາກໍເລື່ອນຊົງຜົມ ເຮົາກໍລົບອອກໄປ. ມັນຈະມີຂາວໆຢູ່ນີ້ ກໍລົບອອກໄປ. ຕົວນີ້ຄືກັນ ລົບອອກໄປ ຂ້າງນີ້ເດ້ ໄດ້ແລ້ວເນາະ. ຫຼັງຈາກນັ້ນເຮົາມາເລືອກຕົ້ນແບບ ເຮົາກໍລົບຊົງຜົມຕົ້ນແບບອອກໄປ ເພີ່ມຂະຫຍາຍໃຫຍ່ໆ. ນີ້ ກໍຊິປະມານນີ້. ຫຼັງຈາກນັ້ນແລ້ວເຮົາກໍມາປັບຊົງຜົມໃຫ້ມັນເຂັ້ມໆໜ້ອຍໜຶ່ງ ເລືອກທີ່ຊົງຜົມ ເລືອກຊົງຜົມ ເລືອກທີ່ Image ເລືອກ Adjustment ເລືອກທີ່ຄຳສັ່ງ Contrast ປັບຕົວ ນີ້ລົງ ສັງເກດເບິ່ງເນາະ ແລ້ວກະເອົາປະມານນີ້ ບໍ່ໃຫ້ມັນດຳຫຼາຍເນາະ ເອົາປະມານນີ້ ສັງເກດເບິ່ງ. ຫຼັງຈາກນັ້ນເຮົາກະມາປັບຕົວໜ້າບຸກຄົນໃຫ້ມັນໃສໆຂຶ້ນ ເຮົາກະກົດ Ctrl ບວກຕົວ L ສັງເກດເບິ່ງ ດຽວຂ້າພະເຈົ້າຈະປັບໃຫ້ເບິ່ງເດີ ເອົາໄວ້ຂ້າງນີ້ ປັບປະມານນີ້ ເຫັນບໍ່? ສັງເກດເບິ່ງ ສັງເກດເບິ່ງ. ຖ້າເຮົາຢາກໄດ້ຊຸດນາຍຮ້ອຍເຂົ້າມາ ກະເຮັດລັກສະນະດຽວກັນເນາະ. ດຽວເຮົາມາລອງລວມເລເຢີເບິ່ງບາດນີ້ນະ ລອງລວມເລເຢີເບິ່ງ ກົດລາກອອກໄປເບິ່ງ ເຫັນບໍ່? ລາກອອກໄປແລ້ວ. ຖ້າເຮົາຢາກໃສ່ສີແບັກກຣາວ ເຮົາກໍເພີ່ມເລເຢີອອກມາ ເລືອກເອົາລົງມາດຸມ ເຮົາກໍໃສ່ເລື່ອງທີ່ທັງສີ ເຮົາກໍເລືອກສີເປັນສີຟ້າ ເລືອກເປັນສີຟ້າ ແລ້ວກໍເທສີລົງໄປ ເຮົາກໍປິດເລເຢີຕົວນີ້ ເຫັນບໍ່? ມັນຈະເປັນສີຟ້າ. ຖ້າເຮົາຢາກໄດ້ສີດຳ ເຮົາກໍເລືອກເປັນສີຈາງໆ ແຕ່ບໍ່ຈະບໍ່ເປັນສີດຳເນາະ ເຮົາຈະເປັນສີແບບນີ້ເນາະ ເຮົາກໍເທສີລົງໄປ. ເຮົາຢາກໄດ້ສີຫຍັງ? ຢາກໄດ້ສີນີ້ເນາະ ຫຼືເຮົາຢາກໄດ້ສີຟ້າ ຫຼືເຮົາຢາກໄດ້ສີຂາວ ປະມານນີ້. ຂ້າພະເຈົ້າຈະຂໍເອົາເປັນສີຂາວເນາະ ແລ້ວກໍລວມເລເຢີເຂົ້າເປັນເລເຢີດຽວກັນ. ຫຼັງຈາກນັ້ນແລ້ວ ເຮົາກໍມາກຳນົດຂະໜາດຮູບພາບຂອງເຮົາໃຫ້ເປັນຂະໜາດ 3x4. ຂ້າພະເຈົ້າຈະສ້າງໄຟລ໌ໃໝ່ຂຶ້ນມາ ເລືອກ New ແລ້ວກະເລືອກເປັນຊັງຕີແມັດ ກຳນົດໃຫ້ເປັນລວງກວ້າງເປັນ 3 ລວງສູງເປັນ 4 ກົດ Create ແລ້ວເຮົາກະລາກເອົາຮູບພາບທີ່ເຮົາລວມເລເຢີເນາະ ເຂົ້າມາໄວ້ຢູ່ນີ້. ເຫັນບໍ່? ມັນຈະໃຫຍ່ໆເດີ ຮູບພາບເຮົາມັນໃຫຍ່ໆ ເຮົາກະຫຍໍ້ມັນລົງໃຫ້ພໍດີກັບຂະໜາດ 3x4 ເລີຍ ປະມານນີ້ ປະມານນີ້ ເຫັນບໍ່? ສັງເກດເບິ່ງ. ເປັນຫຍັງຂ້າພະເຈົ້າຈຶ່ງພາເຮັດແບບນີ້? ກໍເພາະວ່າ ຂ້າພະເຈົ້າກໍປິດອອກໄປກ່ອນ ເພາະວ່າຮູບພາບນີ້ນະເນາະ ເຮົາໄດ້ຂະໜາດທີ່ວ່າມັນຄົມຊັດ ເຫັນບໍ່? ມັນເຫັນເບິດທຸກຢ່າງເລີຍເນາະ ມັນເປັນພາບຂະໜາດໃຫຍ່ ຫຼືວ່າພາບຄົມຊັດເນາະ. ຖ້າເອົາມາໃສ່ຂະໜາດ 3x4 ນີ້ ມັນກະຍັງຄົມຊັດຢູ່ ເຫັນບໍ່? ແຕ່ມັນຈະມົວໆແດ່ໜ້ອຍໜຶ່ງເນາະ ແຕ່ມັນກໍຍັງຄົມຊັດຢູ່ເນາະ ປະມານນີ້. ຫຼັງຈາກນັ້ນເຮົາກໍສ້າງກຽງມາອີກເປັນຂະໜາດ A4 ບາດນີ້ນະ ເປັນຂະໜາດ A4 ເນາະ ເຮົາບໍ່ໄດ້ກຳນົດຫຍັງ. ຫຼັງຈາກນັ້ນແລ້ວເຮົາກໍລາກນີ້ມາພີ້ເລີຍ ໄວ້ໃສ່ເຈ້ຍເຮົາເລີຍ ເຫັນບໍ່? ສັງເກດເບິ່ງວ່າຖ້າເຮົາຕັດນີ້ ເຮົາຈະຕັດບໍ່ຖືກເນາະ ສະນັ້ນເຮົາກໍເພີ່ມສະໂຕກໃຫ້ມັນ ເພີ່ມສະໂຕກ ຕົວສະໂຕກນີ້ເອົາເປັນສີດຳ ໄຊສ໌ກໍປະມານ 3 ເຫັນບໍ່? ມັນຈະມີເສັ້ນຂອບອອກມາ ກໍເລື່ອນຂຶ້ນໄປໜ້ອຍໜຶ່ງ ເອົາປະມານນີ້. ເຮົາກໍກົດ Alternate ຄ້າງໄວ້ເນາະ ຫຍັບອອກມາ ເອົາອອກມາແບບຊີ້ເລີຍ ສັງເກດເບິ່ງ. ສັງເກດເບິ່ງ ຫຼັງຈາກນັ້ນເຮົາກໍລວມເລເຢີເຂົ້າ ລວມເລເຢີເຂົ້າເປັນເລເຢີດຽວກັນ ກົດໃສ່ນີ້ ແລ້ວກໍກົດເລືອກເລເຢີ ແລ້ວກໍກົດ Ctrl ບວກຕົວ E ເນາະ ເປັນການລວມເລເຢີ ແລ້ວກໍກົດໃສ່ເລເຢີ ແລ້ວກໍກົດ Alternate ມັນຈະຂຶ້ນຕົວເມົາສ໌ຊ້ອນທັບມາ ແລ້ວກໍເລື່ອນລົງມາແບບຊີ້. ແລ້ວກໍລາກລົງມາ ແລ້ວກໍລາກລົງມາເນາະ. ສັງເກດເບິ່ງບາດນີ້ນະ ສັງເກດເບິ່ງ ເຮົາກໍຕັດງ່າຍ ເຫັນບໍ່? ມັນມີເສັ້ນຂອບແລ້ວ ເຮົາກໍຕັດສະບາຍ. ສ່ວນພາບຕົວນີ້ເນາະ ເຮົາກໍ ສ່ວນພາບຕົວນີ້ເນາະ ເຮົາກໍສາມາດ ຕົວນີ້ເນາະ ເຮົາສາມາດບັນທຶກອອກໄປ ເອົາໄປພິມພາບຂະໜາດໃຫຍ່ເລີຍກໍໄດ້ເນາະ ເພາະວ່າມັນຄົມຊັດເດ້ ບໍ່ ຄົມຊັດ. ສ່ວນ ຢູ່ໃນເຈ້ຍຂະໜາດ A4 ມັນກໍຊິໄດ້ປະມານນີ້ເນາະ, ແຕ່ກໍຄົມຊັດ ແຕ່ກໍງາມ ເຫັນບໍ່? ພາບມັນກໍມົວໆ ມັນກໍງາມປະມານນີ້. ຖ້າວ່າມີຂັ້ນຕອນໃດທີ່ຂ້າພະເຈົ້າອະທິບາຍບໍ່ເຂົ້າໃຈ ຫຼືເວົ້າບໍ່ຖືກຕ້ອງ ກໍຂໍໂທດຂໍອະໄພນຳບັນດາທ່ານ. ຖ້າເຫັນວ່າຄລິບນີ້ມັນເປັນປະໂຫຍດ ຫຼືວ່າວິດີໂອນີ້ມັນເປັນປະໂຫຍດ ກໍຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ເຮັດຄລິບໃໝ່ອອກມາ. ຂໍຂອບໃຈ.